ສະບາຍດີ ສະບາຍດີທຸກຄົນ, ນຳພາທຸກຄົນເຂົ້າສູ່ລາຍການເພຍຂອບສະໜາມ ທີ່ຈະພາທຸກຄົນມາເຈາະເລິກທຸກໆການແຂ່ງຂັນແບບໃກ້ຊິດ ພ້ອມໆກັບພວກເຮົາ. ມື້ນີ້ຂ້າພະເຈົ້າ ອະນຸໄຊ ວັນປະເສີດ ພ້ອມດ້ວຍ ໂດຍຂ້າພະເຈົ້າ ນິຕ້າ ມຸງຄຸນ ວົງຈຳປາ ຈະເປັນຜູ້ດຳເນີນລາຍການໃນມື້ນີ້ເນາະ. ເຈົ້າ ເຈົ້າ ກະຈົບລົງໄປເນາະ ສຳລັບການແຂ່ງຂັນມື້ທຳອິດຂອງການແຂ່ງຂັນບານເຕະເຍົາວະຊົນຮຸ່ນອາຍຸບໍ່ເກີນ 16 ປີ ປະຈຳປີ 2025 ເຊິ່ງເຮົາຈະມາສະຫຼຸບລາຍລະອຽດຜົນການແຂ່ງຂັນໃຫ້ທຸກທ່ານໄດ້ຮັບຊາບຮັບຊົມນຳກັນ. ເຮົາຈະມາສະຫຼຸບຜົນການແຂ່ງຂັນໃຫ້ທຸກຄົນໄດ້ຮັບຊາບຮັບຮູ້ນຳກັນ ກະຄືໃນຕອນເຊົ້າມີການແຂ່ງຂັນຢູ່ສອງຄູ່ ໂດຍຄູ່ທີໜຶ່ງ ຊ້າງນ້ອຍພົບກັບ KPS ເປັນຊ້າງນ້ອຍທີ່ວ່າເອົາຊະນະ KPS ໄປໄດ້ 4 ປະຕູຕໍ່ 2 ໂດຍສີ່ປະຕູຂອງຊ້າງນ້ອຍໄດ້ຈາກການຍິງຂອງປັນຍາ ທຳມະວົງສາ ສາມປະຕູ ແລະ ລະຫະພາ ປັນຍາທອງ ໜຶ່ງປະຕູ, ສ່ວນສອງປະຕູຂອງ KPS ໄດ້ຈາກ ໂພໄຊ ໂຄດໂຍທາ ໃນນາທີທີ 55, ພວງພະເທດ ວໍລະບຸດ ໃນນາທີທີ 63. ສ່ວນຄູ່ທີສອງ ເປັນການພົບກັນລະຫວ່າງມາສເຕີ ພົບກັບສະໂມສອນຈຳປີຈຳປາ, ເປັນຈຳປີຈຳປາທີ່ວ່າເອົາຊະນະໄປໄດ້ 1 ປະຕູຕໍ່ 0 ໂດຍໄດ້ປະຕູໄຊຈາກ ສີສົມບັດ ວິໄລສອນ ໃນນາທີທີ 84. ຄູ່ທີສາມ ລະຫວ່າງນ້ຳທາ ແລະ ມາສດ້າ GB ເປັນມາສດ້າ GB ທີ່ວ່າເອົາຊະນະນ້ຳທາໄປໄດ້ 2 ປະຕູຕໍ່ 0 ໂດຍສອງປະຕູຂອງມາສດ້າ GB ກໍມາເກີດຂຶ້ນໃນຊ່ວງໄລຍະທ້າຍເກມ ໂດຍໄດ້ປະຕູທີໜຶ່ງໃນນາທີທີ 90 ຈາກການຍິງຈຸດໂທດຂອງສິດທິລາດ ຈັນທະມາລີ ແລະ ອີກໜຶ່ງປະຕູໄດ້ຈາກວົງເດືອນ ສຸລິບັນ ໃນນາທີທີ 90 ບວກ 6 ເຮັດໃຫ້ເກັບ 3 ຄະແນນ. ສ່ວນຄູ່ທີສີ່ ເປັນການພົບກັນລະຫວ່າງ TB ບໍ່ແກ້ວ ພົບກັບກອງທັບ ໂດຍ TB ບໍ່ແກ້ວ ໄດ້ປະຕູໄຊຈາກອະນຸສອນ ສິລິປັນຍາ ໃນນາທີທີ 26. ສ່ວນມາຄູ່ທີຫ້າ ເປັນຈຳປາສັກແຊ້ມເກົ່າ ພົບກັບຈັນທະບູລີ, ເປັນຈຳປາສັກແຊ້ມເກົ່າສາມາດເອົາຊະນະຈັນທະບູລີໄປໄດ້ 1 ປະຕູຕໍ່ 0 ໂດຍໜຶ່ງປະຕູຂອງຈຳປາສັກໄດ້ຈາກ ພອນພູເງິນ ມາໄລເມືອງ ໃນນາທີທີ 47 ແລະ ຄູ່ສຸດທ້າຍ ຄູ່ທີຫົກ ເປັນການພົບກັນລະຫວ່າງເອສລາ ພົບກັບນິນຈານ້ອງໃໝ່ ກະທັງສອງທີມສະເໝີກັນດ້ວຍຜົນປະຕູ 1 ປະຕູຕໍ່ 1 ໂດຍເອສລາໄດ້ປະຕູອອກນຳກ່ອນຈາກໄຊຍະສິດ ເຄືອບພະເນດ ໃນນາທີທີ 37 ແລະ ນິນຈາມາຕີສະເໝີໃນນາທີທີ 74 ຈາກສຸກທະວີໄຊ ລາຊະພົນ. ກະຖືວ່ານີ້ແມ່ນຜົນການແຂ່ງຂັນໃນມື້ວານທີ່ຜ່ານມາ. ຕາມຕາລາງຄະແນນ ອັນດັບທີໜຶ່ງ ສະໂມສອນຊ້າງນ້ອຍ ມີ 3 ຄະແນນ ປະຕູສະເລ່ຍບວກ 2, ອັນດັບທີສອງ ມາສດ້າ GB ມີ 3 ຄະແນນ ປະຕູສະເລ່ຍບວກ 2, ອັນດັບທີສາມ ຈຳປາສັກ ມີ 3 ຄະແນນ ປະຕູສະເລ່ຍບວກ 1, ອັນດັບທີສີ່ ສະໂມສອນ TB ບໍ່ແກ້ວ ມີ 3 ຄະແນນ ປະຕູສະເລ່ຍບວກ 1, ອັນດັບທີຫ້າ ຈຳປີຈຳປາ ມີ 3 ຄະແນນ ປະຕູສະເລ່ຍບວກ 1, ອັນດັບທີຫົກ ເອສລາ ມີ 1 ຄະແນນ, ອັນດັບທີເຈັດ ນິນຈາ ມີ 1 ຄະແນນ, ອັນດັບທີແປດ ມາສເຕີ ມີ 0 ຄະແນນ ປະຕູສະເລ່ຍລົບ 1, ອັນດັບທີເກົ້າ ກອງທັບ ມີ 0 ຄະແນນ ປະຕູສະເລ່ຍລົບ 1, ອັນດັບທີ 10 ຈັນທະບູລີ ປະຕູສະເລ່ຍລົບ 1, ອັນດັບທີ 11 KPS ມີ 0 ຄະແນນ ປະຕູສະເລ່ຍລົບ 2, ອັນດັບ 12 ນ້ຳທາຢູໄນເຕັດ ມີ 0 ຄະແນນ ປະຕູສະເລ່ຍລົບ 2. ສຳລັບໂປຣແກຣມນັດຕໍ່ໄປເນາະ ທີ່ຈະມີການແຂ່ງຂັນກໍຄືໃນວັນທີ 21 ມິຖຸນາທີ່ຈະມາຮອດນີ້ ໂດຍໃນພາກເຊົ້າຈະມີການແຂ່ງຂັນຢູ່ສອງຄູ່ ຄື ສະໂມສອນນິນຈາ ພົບກັບສະໂມສອນຈຳປາສັກ, ສະໂມສອນມາສດ້າ GB ພົບກັບສະໂມສອນເອສລາ. ສ່ວນໃນພາກແລງຈະມີການແຂ່ງຂັນຢູ່ສີ່ຄູ່ ໂດຍຄູ່ທີໜຶ່ງໃນເວລາ 16 ໂມງ ເປັນການພົບກັນລະຫວ່າງຈຳປີຈຳປາ ພົບກັບຈັນທະບູລີ, ຄູ່ທີສອງໃນເວລາ 16 ໂມງ KPS ພົບກັບນ້ຳທາຢູໄນເຕັດ, ສ່ວນຄູ່ທີສາມ ສະໂມສອນບານເຕະກອງທັບ ພົບກັບມາສເຕີໃນເວລາ 19 ໂມງ ແລະ ຄູ່ທີສີ່ ສະໂມສອນຊ້າງນ້ອຍ ພົບກັບສະໂມສອນ TB ບໍ່ແກ້ວໃນເວລາ 19 ໂມງ. ທ່ານຜູ້ຊົມຢ່າລືມຢ່າພາດຕິດຕາມການແຂ່ງຂັນກັນໄດ້. ກະຈົບລົງໄປແລ້ວເນາະ ລິຕາ ສຳລັບການລາຍງານຜົນການແຂ່ງຂັນໃນມື້ວານທີ່ຜ່ານມາ. ຖືວ່າມ່ວນຫຼາຍອີ່ຫຼີ ແລ້ວກໍແຟນບານມາຊົມມາເຊຍຄືຫຼາຍແຮງປີນີ້ ແມ່ນ ເຈົ້າ ແລະ ໃນນັ້ນເນາະ ຍັງພິເສດທີ່ສຸດຄືການຈັດບູດກິດຈະກຳຂອງທາງເຄຍເມນເຮົານັ້ນເອງນີ້ ເຈົ້າ ສະປອນເຊີຜູ້ໃຈດີຂອງເຮົາ. ໃນງານເນາະ ຈະມີກິດຈະກຳສາມາດໄປລຸ້ນຮັບລາງວັນ ມີກິດຈະກຳຮ່ວມກັບເຄຍເມນໄດ້ ບໍ່ວ່າຈະເປັນການມົ້ງບານໄດ້ຢາສະຜົມເລີດໆ ແມ່ນ ມົ້ງບານໄດ້ຢາສະຜົມເນາະ ຫຼືວ່າການຍິງປະຕູ ເຈົ້າ ໂດຍ ນອກນັ້ນກໍຍັງມີການໄປຖ່າຍຮູບໂຟໂຕ້ບູດເນາະ ຢູ່ທີ່ບູດຂອງເຄຍເມນ ກໍສາມາດບັນທຶກເອົາຮູບເລີຍ ທີ່ວ່າຫຼັງຈາກເຮົາຖ່າຍໃນໂຟໂຕ້ບູດ. ແລະ ຢ່າລືມເດີທຸກຄົນເດີ ໄປກົດໄລກົດແຊ ເຈົ້າ ເພຈເຄຍເມນເຮົາພ້ອມ. ເຈົ້າ ກໍມີກິດຈະກຳດີໆເນາະ ທີ່ວ່າມີການແຈກຢາສະຜົມຂອງເຄຍເມນ ພຽງແຕ່ທ່ານກົດໄລກົດແຊ ທ່ານກໍຈະໄດ້ຮັບໄປເລີຍ 1 ໂຫຼເນາະ ທີ່ວ່າເພິ່ນຈະແຈກໃຫ້. ແມ່ນລະ ແມ່ນລະ. ຕ້ອງຂອບໃຈເຄຍເມນເຮົາພ້ອມເນາະ ເຈົ້າ ທີ່ຈັດກິດຈະກຳດີໆແບບນີ້ ແລະ ໃຫ້ຂອງລາງວັນກັບນ້ອງໆແຟນບານທີ່ມາຊົມມາເຊຍເນາະ. ເຈົ້າ ແຄ່ມາເຊັກອິນ ເຈົ້າ ກົດໄລກົດແຊກໍໄດ້ ເຈົ້າ ຢາສະຜົມ 1 ໂຫຼໄປເລີຍ. ແມ່ນແລ້ວ ແມ່ນແລ້ວ. ໂດຍ ສາມາດຕິດຕາມໄດ້ເນາະ. ເຈົ້າ ກໍທຸກທ່ານທີ່ວ່າບໍ່ຢາກພາດການເຄື່ອນໄຫວແບບ ໃກ້ຊິດເນາະ ກໍສາມາດຕິດຕາມຮັບຊົມຢູ່ທີ່ແຟນເພຈຂອງເຟສບຸກ ກໍຄື LFF U16 Championship ກໍຖືວ່າທ່ານຈະບໍ່ພາດທຸກໆການເຄື່ອນໄຫວ ບໍ່ວ່າຈະເປັນຕາຕະລາງການແຂ່ງຂັນ, ການສະຫຼຸບຄະແນນ ໃຫ້ທ່ານຜູ້ຊົມໄດ້ຮັບຊາບ ແລະ ຮັບຮູ້ນຳກັນ. ສຸດທ້າຍກໍຝາກເຊີນຊວນແຟນບານເນາະ ບໍ່ວ່າຈະຢູ່ພາຍໃນນະຄອນຫຼວງ ຫຼືວ່າຕ່າງແຂວງ ຖ້າຫາກວ່າສະດວກກໍສາມາດເດີນທາງມາຕິດຕາມຮັບຊົມໄດ້ຢູ່ທີ່ສະໜາມກິລາສູນຝຶກຫ້ວຍຫົງ ນະຄອນຫຼວງວຽງຈັນແຫ່ງນີ້ ຫຼືວ່າບໍ່ສະດວກກໍສາມາດຕິດຕາມຮັບຊົມໄດ້ຜ່ານການຖ່າຍທອດສົດຂອງສະຫະພັນບານເຕະແຫ່ງຊາດລາວ ບໍ່ວ່າຈະເປັນທາງຢູທູບ ແລະກະແຟນເພຈຂອງການແຂ່ງຂັນ LFF U16 Championship ໃນປີນີ້. ຢ່າລືມຢ່າພາດເດີທຸກຄົນເດີ ເຮົາຈະມີກິດຈະກຳດີໆແບບນີ້ມາຕະຫຼອດເລີຍ ແລະ ອີກຢ່າງຈະມີການແຈກຂອງລາງວັນອີກດ້ວຍ. ຖ້າບໍ່ຢາກພາດເນາະ ຢາກຮູ້ວ່າເປັນຫຍັງ ຕ້ອງຕິດຕາມໄວ້ໃຫ້ດີ. ເຈົ້າ ໃນ EP ຕໍ່ໄປນະ. ໂດຍ ມາຮອດນີ້ ຂ້າພະເຈົ້າພິທີກອນທັງສອງກໍໄດ້ຂໍຕົວລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈ. ບາຍ.